ສະບາຍດີຕອນເຊົ້າ, ມື້ນີ້ພວກເຮົາກຸ່ມສີ່ ພວກເຮົາຈະມາຖ່າຍວິດີໂອກ່ຽວກັບການໃສ່ມຸກຈີບສາວໃນທີ່ມະຫາໄລສຸພານຸວົງ. ເຮົາມາເບິ່ງນຳກັນເລີຍເນາະວ່າປະຕິກິລິຍາຂອງເຂົາຈະເປັນແນວໃດ. ໄປ ເຮົາເຂົ້າໄປເລີຍ. ອ່ານໜັງສືຫຍັງ? ເສື້ອສີດຳ. ເສື້ອສີດຳ. ຮຽນຢູ່ໃສ? ຢູ່ນີ້ແຫຼະ. ຢູ່ຫຍັງເນາະ? ປີສອງ. ອັນ ມີຄຳຖາມໜຶ່ງທ່ານ. ຄົນເຂົາຢືນງົງໆຢູ່ບ່ອນປ່າຢູ່ຫຍັງນີ້ເປັນຫຍັງ? ຕົວຢ່າງເຂົາຢືນງົງຢູ່ປ່າຢູ່ຫຍັງນີ້ເປັນຫຍັງ? ຕົວຢ່າງເຂົາຢືນງົງຢູ່ປ່າ ເຂົາຫຼົງທາງ. ແມ່ນ, ຄົນຢືນງົງໆຢູ່ປ່າອາດຫຼົງທາງ, ແຕ່ຂ້ອຍຫາທາງຢືນຂ້າງໆ ຂ້ອຍຫຼົງຮັກເຈົ້າເດ້. ຮຽນນຳກັນມາ 3 ປີ. ຕອນ 3 ປີກູກໍເປັນຄົນດີຕະຫຼອດ. ປີສີ່ປີນີ້ກູເປັນຄົນບໍ່ດີ, ກູຫຼາຍໃຈແລ້ວເດ້. ເປັນຫຍັງວ່າຈຶ່ງເປັນຄົນບໍ່ດີ? ເພາະເປັນຄົນດີແລ້ວເຈົ້າບໍ່ຮັກ ເຈົ້າບໍ່ສົນໃຈ ຫຼືຕ້ອງການໃຫ້ເປັນຄົນຫຼາຍໃຈ. ວັນນີ້ຂ້ອຍຈຶ່ງຈະໄດ້ເຈົ້າຄືນ. ເປັນຜູ້ສາວໄດ້ບໍ່? ເປັນຜູ້ສາວໄດ້ບໍ່? ໂດຍ ໄດ້. ໄດ້. ເຈົ້າຊື່ຫຍັງຜູ້ສາວ? ຂ້ອຍງົງຄຳຖາມເລີຍ. ຊື່ສາລາ. ເຈົ້າເຮັດແນວໃດຈຶ່ງໄດ້ເຂົ້າຮຽນມະຫາໄລນີ້? ຂ້ອຍເສັງ ຂ້ອຍໄດ້ທຶນແພດ. ໄດ້ທຶນແພດ. ບໍ່ໄດ້ເສັງ ບໍ່ໄດ້ສະໝັກ. ຄັນຂ້ອຍຢາກເປັນແຟນເຈົ້າເດ ໄປສະໝັກຢູ່ໃສ? ບໍ່ສະໝັກໃສກໍໄດ້ໄວ້. ເປັນເລີຍ. ບໍ່ສະເປັກຄືກັນ. ໄປເລີຍ ໄປເລີຍ. ສາວ ຂອງເຈົ້າຄືຍາວແທ້? ເປັນຫຍັງ? ຂ້ອຍຢືມມາມັດໃຈໄດ້ບໍ່? ນ້ອງຊື່ຫຍັງ? ຊື່ເບິ່ມ. ຂໍຖາມແດ່ ປີໃໝ່ລາວມື້ຈັກມື້? ສາມມື້. ມື້ໃດແດ່? ວັນທີ 13 ກຸມພາ. ແລ້ວມື້ໃດທີ່ເຮົາຈະໄດ້ພົບກັນ? ໂອ້ໂຫ. ສາວ ຂໍຖາມແດ່. ໂດຍ. ເຈົ້າຢາກຕຸ້ຍບໍ່? ບໍ່ຢາກຕຸ້ຍແລ້ວ. ເຈົ້າຢາກສູງບໍ່? ບໍ່ ບໍ່ຢາກສູງ. ຄັນເຈົ້າຢາກສູງຕ້ອງໃຊ້ງົບເນາະ. ຖ້າຂ້ອຍຢາກພົບກັບເຈົ້າ ຂ້ອຍຕ້ອງເຮັດແນວໃດ? ຂໍລາ. ສະບາຍດີ. ຂໍຖາມແດ່ ຂໍຖາມແດ່ ເຈົ້າຮຽນຢູ່ນີ້ ເຈົ້າເປີດບັນຊີທະນາຄານແລ້ວບໍ່? ເປີດແລ້ວ. ເປີດແລ້ວ. ຂ້ອຍວ່າຊິຂໍຝາກໃຈນຳເຈົ້າໄດ້ບໍ່? ຂໍເບີໄດ້ບໍ່ນີ້? ໄດ້. ມື້ແລງອ້າຍຊິໂທຫາເດີ. ໜ້າຂໍໂທດ. ພິມ. ແມ່ນຫຍັງ? ຮຽນຄະນິດສາດກັບຮຽນອັງກິດ ພິມມັກຮຽນອັນໃດຫຼາຍກວ່າ? ໂອ້ ກູຊັງເລກ. ຊັງເລກ. ແລ້ວມັກຮຽນຫຍັງ? ເອົາ ກໍມັກຮຽນອັງກິດເດ້ເນາະ ຈຶ່ງຮຽນເດ້ເນາະ. ສຳລັບຂ້ອຍ ຂ້ອຍມັກເຈົ້າຫຼາຍກວ່າ. ໂອ້ຍ. ສະບາຍດີ. ບ່າວ ເຈົ້າມາຖ້າໃຜ? ມາຖ້າໝູ່. ອັນ ຂ້ອຍຂໍຖາມແດ່ ສະຖານທີ່ໃດຕາມຄວາມຄິດຂອງເຈົ້າ ເຈົ້າຄິດວ່າມັນມ່ວນທີ່ສຸດ? ໜ້າຈະແມ່ນນ້ຳຕົກຕາດຕິເນາະ. ແຕ່ສຳລັບຂ້ອຍຢູ່ໃສກໍໄດ້ ຖ້າມີເຈົ້າໄປນຳ ຂ້ອຍມ່ວນ. ໄປ ໄປນຳກັນເລີຍ. ຍາມບຸນຈະມັກໄປຫຼິ້ນກັບໃຜ? ຖ້າຂ້ອຍຢາກໄປຫຼິ້ນນຳເຈົ້າກໍໄດ້ຢູ່ຫວາ? ກໍໄດ້. ຂ້ອຍຢາກໄປຫຼິ້ນ ຂ້ອຍບໍ່ໄດ້ຢາກໄປຫຼິ້ນແບບໝູ່ ແຕ່ຂ້ອຍຢາກໄປຫຼິ້ນແບບແຟນ. ເຮັດອີ່ຫຍັງສາວ? ໂທລະສັບມີເງິນ? ມີເງິນຫຍັງ? ຢືມແດ່. ໂອ້ຍ ຂ້ອຍມີແຕ່ເງິນເນັດ. ນະ ວ່າຢືມໂທ ຢືມໂທໄດ້ບໍ່? ບໍ່ໄດ້. ບໍ່ໄດ້. ຈົບນີ້ ນັດມັນຄົນດຽວ. ບໍ່ນັດແລ້ວຊິນະ. ວັນສຸດທ້າຍນະ. ຮຽນປີ ເຈົ້າຮຽນຄະນິດສາດ ແຈກສົມຜົນທາງການຮຽນ. ແລ້ວສຳລັບຂ້ອຍ ເຈົ້າຄິດວ່າຍາກບໍ່? ບໍ່ໄດ້ ແຕ່ຂ້ອຍຄິດວ່າການຫານແຈກເບີຮັກເຈົ້າມັນຍາກກວ່າເດ້. ວ້າ. ຜ່ານການຮັບຊົມຄລິບນີ້ ການນຳໃຊ້ມຸກຈີບສາວ ທ່ານຄິດວ່າມັນໃຊ້ໄດ້ບໍ່? ຖ້າຫາກວ່າໃຊ້ໄດ້ ທ່ານກໍສາມາດນຳມຸກນີ້ໄປໃຊ້ໃນຊີວິດຂອງທ່ານ. ແລ້ວກໍຖ້າວ່າທ່ານມັກຄລິບນີ້ກໍຝາກກົດໄລກົດແຊ ເພາະວ່າການກົດໄລກົດແຊຂອງທ່ານຈະເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ຂໍຂອບໃຈ.